ສະບາຍດີເນາະ, ມື້ນີ້ເຮົາຊິໄປແຫ່ຕົ້ນບຸນບ້ານເຮົາ ໄປກັບແມ່ຕູ້. ໄປ ໄປແຫ່ຕົ້ນກັນເລີຍເນາະ ໄປ. ໄດ້ແລ້ວວະ ໄດ້ແລ້ວ. ນີ້ເຮົາຊິພາໄປເບິ່ງຄົນງາມແຫ່ງບ້ານບໍ່ທຶນເນາະ ເຮົາຊິມາສຳພາດ ມື້ນີ້ຮູ້ສຶກຈັ່ງໃດກັບການແຫ່ຕົ້ນ? ຮ້ອນແຮງ. ເປັນຈັ່ງໃດ? ຮ້ອນແຮງ. ຄືຊິມີຄົນມາຈູດນຳຢູ່ວ່າບຸນບ້ານ ໜ້າຈະຫຼາຍຄົນເຕີບຢູ່. ໄດ້ແລ້ວວະ. ອັນນີ້ກໍຊິເປັນບັນຍາກາດການແຫ່ຕົ້ນຢູ່ບ້ານບໍ່ທຶນ ຄົນງາມແຫ່ງບ້ານບໍ່ທຶນ ໂສດເດີ ລູກສອງ. ຄົນງາມບ້ານບໍ່ທຶນຂອງເຮົາເອງເນາະ ເພາະມື້ນີ້ ແມ່ນໃຜຢາກມາຈູດ ໃຜຢາກມາຈູດກໍມາໄດ້ເດີ ເຮືອນ ເຮືອນເຕ້ຍຍັກ. ກິນບໍ່ອັ້ນເດີ ເຂົ້າປຸ້ນບໍ່ມີ ເບຍກັບ ຊື້ມາ ຊື້ມາ ງົບຫຼັງດຽວ. ມື້ອື່ນນີ້ນະແມ່ນບຸນແທ້ ມື້ນີ້ເຮົາໄປແຫ່ຕົ້ນເນາະ. ຖ່າຍວິດີໂອ ເອົາໄມດູ. ຕອນນີ້ເຮົາແນມບໍ່ເຫັນຫຍັງເລີຍເນາະ ເພາະວ່າເຮົາເຕ້ຍ ແລະຍັງໄດ້ມາຢູ່ທາງຫຼັງອີກ. ອັນນີ້ເຈ້ເຄັກເນາະ ແມ່ນໃຜສົນໃຈເບຍ ມາຫາລາວໄດ້. ມີບໍ່? ຜູ້ບ່າວ ເຄັກໃຫ້ສອງຊອງ ຜູ້ບ່າວຟຣີ. ວຈົນຄໍຊຸ່ມ. ຮູ້ສຶກຈັ່ງໃດ? ຮູ້ສຶກວ່າຕື່ນເຕັ້ນຫຼາຍ. ຕູ້ໄດ້ບໍ່? ຕູ້ໄດ້ບໍ່ມື້ອື່ນ? ໄດ້ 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 ໄດ້ຕູ້. ຄືຢຽບຕີນເຂົາເຈົ້າລະ. ຮູ້ສຶກຈັ່ງໃດ? ຮ້ອນມາກ. ຮູ້ສຶກຈັ່ງ ເອົາບໍ່ແມ່ ໃດ ຮູ້ສຶກແນວໃດ? ຫຼີກກ່ອນ ເຂົາເຈົ້າຊິຕາຍ. ຮູ້ສຶກແນວໃດ? ຮູ້ສຶກແສບໜ້າ. ຮູ້ສຶກຈັ່ງໃດ? ຮູ້ສຶກຈັ່ງໃດ? ໜາວນະ. ມີແຕ່ຄົນງາມໆເນາະ. ຕອນນີ້ເຮົາກະແຫ່ຕົ້ນແລ້ວລຽບຮ້ອຍແລ້ວເນາະ ກຳລັງຊິເມືອ. ເປົ້າໝາຍແລ້ວ ໄປ ໄປເລັວ. ອຸ້ຍ ລາວກຳລັງວ່າງບໍ່ ວ່າງບໍ່ ໄປຖາມ. ຮູ້ສຶກວ່າຕອນນີ້ເປັນຈັ່ງໃດນະ? ໂອ້ ຮູ້ສຶກວ່າຮ້ອນຫຼາຍ ຮ້ອນຫຼາຍຂະໜາດໃດ? ຮ້ອນຫຼາຍ ຮ້ອນຂະໜາດເລີຍ. ຄິດວ່າຊິເປັນແນວໃດບຸນບ້ານນີ້? ກະຄາດການວ່າຊິມີຄວາມມ່ວນຄວາມຊື່ນເດ້ ມີສາຍປາຕີ້ພ້ອມເດ້. ເຈົ້າເປັນສາຍປາຕີ້ບໍ່? ກະໜ້ອຍໜຶ່ງ ໜ້ອຍໜຶ່ງ ບໍ່ໄດ້ຂາດຫຼາຍ. ສາມແຈ້ງ ສອງແຈ້ງກໍໄດ້ນະ ສອງແຈ້ງ. ຂອບໃຈ ຂອບໃຈ.